ຂ່າວພະຍາກອນອາກາດປະຈຳວັນທີ 6 ພຶດສະພາ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ, ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ກັບສະພາບຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ສະພາບອາກາດພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ອຸນຫະພູມສະເລ່ຍລະຫວ່າງ 21 ຫາ 26 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍຂອງພື້ນທີ່. ແຂວງຫົວພັນ, ອຸນຫະພູມສະເລ່ຍລະຫວ່າງ 21 ຫາ 25 ອົງສາ, ມີຝົນຕົກໃນລະດັບຄ່ອຍ, ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ຫາ 30 ສ່ວນຮ້ອຍຂອງພື້ນທີ່. ແຂວງຊຽງຂວາງ, ອຸນຫະພູມສະເລ່ຍລະຫວ່າງ 21 ຫາ 35 ອົງສາ, ມີຝົນຕົກ 20 ສ່ວນຮ້ອຍຂອງພື້ນທີ່. ແຂວງອຸດົມໄຊ, ອຸນຫະພູມສະເລ່ຍລະຫວ່າງ 22 ຫາ 32 ອົງສາ, ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍຂອງພື້ນທີ່. ແຂວງບໍ່ແກ້ວ, ອຸນຫະພູມສະເລ່ຍລະຫວ່າງ 26 ຫາ 36 ອົງສາ, ມີຝົນຕົກໃນລະດັບຄ່ອຍ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງຫຼວງນ້ຳທາ, ອຸນຫະພູມສະເລ່ຍລະຫວ່າງ 26 ຫາ 36 ອົງສາ, ມີຝົນຕົກໃນລະດັບຄ່ອຍ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍຂອງພື້ນທີ່. ແຂວງຫຼວງພະບາງ, ອຸນຫະພູມສະເລ່ຍລະຫວ່າງ 26 ຫາ 36 ອົງສາ, ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍຂອງພື້ນທີ່. ແຂວງໄຊຍະບູລີ, ອຸນຫະພູມສະເລ່ຍລະຫວ່າງ 26 ຫາ 36 ອົງສາ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍຂອງພື້ນທີ່. ນະຄອນຫຼວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 31 ຫາ 37 ອົງສາ, ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ຫາ 20 ສ່ວນຮ້ອຍຂອງພື້ນທີ່. ພາກກາງ, ແຂວງໄຊສົມບູນ, ອຸນຫະພູມສະເລ່ຍລະຫວ່າງ 20 ຫາ 32 ອົງສາ, ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍຂອງພື້ນທີ່. ແຂວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 26 ຫາ 37 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍຂອງພື້ນທີ່. ແຂວງບໍລິຄຳໄຊ, ອຸນຫະພູມສະເລ່ຍລະຫວ່າງ 27 ຫາ 37 ອົງສາ, ມີຝົນຕົກໃນລະດັບຄ່ອຍ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍຂອງພື້ນທີ່. ແຂວງຄຳມ່ວນ, ອຸນຫະພູມສະເລ່ຍລະຫວ່າງ 29 ຫາ 37 ອົງສາ, ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ຫາ 20 ສ່ວນຮ້ອຍຂອງພື້ນທີ່. ແຂວງສະຫວັນນະເຂດ, ອຸນຫະພູມສະເລ່ຍລະຫວ່າງ 29 ຫາ 36 ອົງສາ. ພາກໃຕ້, ແຂວງຈຳປາສັກ, ອຸນຫະພູມສະເລ່ຍລະຫວ່າງ 19 ຫາ 38 ອົງສາ, ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍຂອງພື້ນທີ່. ແຂວງສາລະວັນ, ອຸນຫະພູມສະເລ່ຍລະຫວ່າງ 30 ຫາ 37 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມສະເລ່ຍລະຫວ່າງ 23 ຫາ 37 ອົງສາ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ຫາ 30 ສ່ວນຮ້ອຍຂອງພື້ນທີ່. ແຂວງອັດຕະປື, ອຸນຫະພູມສະເລ່ຍລະຫວ່າງ 33 ຫາ 38 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍຂອງພື້ນທີ່.